ບາຍດີ ມື້ນີ້ຈະມາແກ້ກ່ຽວກັບສົມຜົນຂັ້ນສອງເນາະ. ມາເບິ່ງບົດເລກເຮົາ ມີ x ກຳລັງສອງບວກ 2x ລົບ 55 ເທົ່າກັບ 0. ສຳລັບສົມຜົນຕົວນີ້ມັນຈະມີຫຼາຍໆວິທີແກ້ເນາະ. ເຮົາຈະນຳໃຊ້ວິທີແຍກສ່ວນຄູນບໍ ວິທີນຳໃຊ້ເອກະຜົນຄູນຈື່ບໍ ວິທີນຳໃຊ້ແລນຕາບໍ ຫຼືວ່າຫຼັກເກນ VS ບໍ ມີຫຼາຍໆວິທີເນາະ. ແຕ່ມື້ນີ້ຂ້າພະເຈົ້າຈະມານຳແກ້ວິທີແຍກສ່ວນຄູນ ແລ້ວກໍນຳໃຊ້ເອກະຜົນຄູນຈື່ມາປະກອບເນາະ. ສະນັ້ນມາເບິ່ງບົດແກ້ນີ້ ບົດແກ້ຈາກສົມຜົນ x ກຳລັງສອງບວກ 2x ລົບ 15 ເທົ່າກັບ 0. ຈາກບົດເລກຕົວນີ້ ເຮົາມາສັງເກດເຫັນວ່າຕົວນີ້ແມ່ນ x ກຳລັງສອງບວກ 2x ລົບ 15 ເທົ່າກັບ 0 ເນາະ. ສະນັ້ນເຮົາເພື່ອຢາກຜັນປ່ຽນໃຫ້ບົດເລກນີ້ກາຍເປັນ a ບວກ b ທັງໝົດກຳລັງສອງເນາະ. ສະນັ້ນເຮົາຕ້ອງໄດ້ຜັນປ່ຽນໃຫ້ຕົກຢູ່ໃນຮູບຮ່າງ a ກຳລັງສອງບວກ 2ab ບວກ b ກຳລັງສອງ. ເຮົາຕ້ອງໄດ້ຜັນປ່ຽນໃຫ້ມັນຕົກຢູ່ໃນຮູບຮ່າງຕົວນີ້ກ່ອນ ແລ້ວເຮົາຈຶ່ງຫຍໍ້ມາເປັນ a ບວກ b ທັງກຳລັງສອງໄດ້ເນາະ. ສະນັ້ນຕົວນີ້ x ກຳລັງສອງບວກ 2x ແລະ ເຮົາຕ້ອງໄດ້ຜັນປ່ຽນຄື x ກຳລັງສອງນີ້ເຮົາຂຽນໄວ້ຄືເກົ່າ ບວກ 2x ນະ ແລ້ວເຮົາບວກ 1 ລົບ 1 ບວກ 1 ເຂົ້າ ແລ້ວລົບ 1 ອອກເນາະ ລົບໃຫ້ 15 15 ຕົວນີ້ເຮົາຂຽນໄວ້ຄືເກົ່າ. ແລ້ວເຮົາສັງເກດເຫັນວ່າ ຈາກພົດນີ້ x ກຳລັງສອງບວກ 2x ບວກ 1 ນີ້ ຈະຕົກຢູ່ໃນຮູບຮ່າງ a ກຳລັງສອງບວກ 2ab ບວກ b ກຳລັງສອງນີ້ແຫຼະເນາະ. ສະນັ້ນເຮົາຜັນປ່ຽນ ເຮົາຕົກຢູ່ໃນຮູບຮ່າງເອກະຜົນນີ້ ເຮົາຈະໄດ້ທຽບເທົ່າກັບ x ບວກ 1 ທັງໝົດກຳລັງສອງ ລົບໃຫ້ ລົບ 1 ກັບລົບ 15 ຈະກາຍເປັນລົບ 16 ເນາະ ເທົ່າກັບ 0 ເທົ່າກັບ 0. ແລ້ວມາຮອດນີ້ເຮົາສັງເກດເຫັນວ່າ x ບວກ 1 ທັງໝົດກຳລັງສອງ ລົບໃຫ້ 16 16 ນີ້ ເຊິ່ງວ່າ 16 ນີ້ຈະເທົ່າກັບ 4 ກຳລັງສອງເນາະ. ແລ້ວເຮົາຂຽນໄດ້ x ບວກ 1 ທັງໝົດກຳລັງສອງ ລົບໃຫ້ 4 ກຳລັງສອງ ລົບໃຫ້ 4 ກຳລັງສອງ ເທົ່າກັບ 0. ແລ້ວມາຮອດນີ້ເຮົານຳໃຊ້ເອກະຜົນຕົວນີ້ອີກ a ກຳລັງສອງລົບ b ກຳລັງສອງເນາະ ຈະເທົ່າກັບ a ລົບ b ຄູນໃຫ້ a ບວກ b ແລະ a ຂອງເຮົາແມ່ນ x ລົບ 1 ທັງກຳລັງສອງເນາະ b ຂອງເຮົາແມ່ນ 4 ກຳລັງສອງ. ສະນັ້ນຕົວນີ້ຈະໄດ້ ເຮົາຂຽນໄດ້ x ບວກ 1 ລົບໃຫ້ 4 ຄູນໃຫ້ x ບວກ 1 ບວກ 4 ເນາະ ເທົ່າກັບ 0. ມາເບິ່ງນີ້ a ກຳລັງສອງລົບ b ກຳລັງສອງ ຈະໄດ້ a ລົບ b ຄູນ a ບວກ b ນັ້ນ a ແມ່ນ x ບວກ 1 b ແມ່ນ 4 ເນາະ ແລ້ວເຮົາຂຽນໄດ້ x ບວກ 1 ລົບໃຫ້ 4 ກໍຄື a ລົບ b ຄູນໃຫ້ x ບວກ 1 ບວກ 4 ກໍຄື a ບວກ b ເນາະ. ແລ້ວມາຮອດນີ້ ເຮົາຈະມີ a ຄູນ b ເທົ່າກັບ 0 ເນາະ ແລ້ວເຮົາຂຽນໄດ້ a ນີ້ເທົ່າກັບ 0 ຫຼື b ນີ້ເທົ່າກັບ 0 ເນາະ. ສະນັ້ນເຮົາມີສອງສ່ວນຄູນກໍຄື x ບວກ 1 ບວກ 4 ເທົ່າກັບ 0 ຫຼື x ບວກ 1 ບວກ 4 ເທົ່າກັບ 0 ເນາະ. ແລ້ວເຮົາຂຽນໄດ້ ຖອນໄດ້ x ບວກໜຶ່ງ ລົບສີ່ ເທົ່າກັບສູນ x ບວກໜຶ່ງ ບວກສີ່ ເທົ່າກັບສູນ ຖອນໄດ້ x ບວກໜຶ່ງ ລົບສີ່ນີ້ຈະກາຍເປັນ x ລົບສາມ ເທົ່າກັບສູນ x ບວກໜຶ່ງ ບວກສີ່ນີ້ຈະກາຍເປັນ ໜຶ່ງບວກສີ່ຈະກາຍເປັນຫ້າເນາະ ຈະໄດ້ x ບວກຫ້າ ເທົ່າກັບສູນ. ແລ້ວມາຮອດນີ້ ເຮົາຖອນ x ຄ່າຂອງ x ນີ້ ຖອນໄດ້ ຖອນໄດ້ຄ່າຂອງ x ກໍຄື x ເມື່ອເຮົາຍ້າຍສາມ ລົບສາມນີ້ຂ້າມຟາກຈະກາຍເປັນບວກສາມ ແລ້ວ x ບວກຫ້າເທົ່າສູນ ເມື່ອເຮົາຍ້າຍບວກຫ້າຂ້າມຟາກຈະກາຍເປັນລົບຫ້າ ຄື x ເທົ່າກັບລົບຫ້າ. ສະນັ້ນ ຄ່າຂອງ x ແມ່ນລົບຫ້າກັບສາມເນາະ. ດັ່ງນັ້ນ ດັ່ງນັ້ນ ໃຈຜົນແມ່ນ s ເຮົາເທົ່າກັບລົບຫ້າເນາະ ກັບສາມ ເພາະວ່າລົບຫ້ານີ້ນ້ອຍກວ່າສາມ. ສະນັ້ນເຮົາຕ້ອງຂຽນ ເມື່ອເຮົາຂຽນເປັນໃຈຜົນ ເຮົາຕ້ອງຂຽນແຕ່ເລກນ້ອຍຈົນຮອດເລກໃຫຍ່ເນາະ ໃຈຜົນນະ. ເຮົາຕ້ອງຂຽນນັບແຕ່ນ້ອຍຫາໃຫຍ່ ກໍຄືລົບຫ້າ ແລ້ວຂຽນສາມຕາມຫຼັງເນາະ. ສະນັ້ນລົບຫ້າກັບສາມ ມັນໃຈຜົນຂອງສົມຜົນເທິງນີ້.